ໂອ້ ຈວດແລ້ວພີ່ນ້ອງ ຫາງສຸດທ້າຍພີ່ນ້ອງ ນົກຫາງຍາວໆນັ້ນນະພີ່ນ້ອງ ກໍເອີ້ນນົກພີ່ລະວະ ຫາງສຸດທ້າຍພີ່ນ້ອງ ມື້ນີ້ໄດ້ແຕ້ມດຽວມື້ນີ້ນະ. ເອົາ ທັກທາຍສະບາຍດີທຸກຄົນ ມື້ນີ້ບ່າວຜູ້ໄທສາຍເລາະຊິພາເຊີແຮ້ວພີ່ນ້ອງ ເຊີແຮ້ວນົກ ນີ້ເຊີແຮ້ວນີ້ພີ່ນ້ອງ ກັບເຮົານີ້ແຫຼະ ເອົາມາແຕ່ງເອົາພີ່ນ້ອງ ແຕ່ງເຊີນົກກັບເຊີໜູເຮົານີ້ແຫຼະ. ອອກເສື້ອແລ້ວລະພີ່ນ້ອງ ໂດງເສື້ອພີ່ນ້ອງ ໂດງເສື້ອ. ເຮົາຊິເຮັດສອງລຸ້ນພີ່ນ້ອງ ລຸ້ນໂຕໜຶ່ງເຊີຢູ່ຂີ້ດິນ ລຸ້ນໂຕໜຶ່ງເຊີຢູ່ເທິງກົກໄມ້ພີ່ນ້ອງ. ຮຽບຮ້ອຍພີ່ນ້ອງ. ໂຕນີ້ເຊີໄວ້ຂີ້ດິນ ເອົາໄປເລາະຕໍ່ເຊີ ຕໍ່ເລີຍພີ່ນ້ອງ. ທາງກໍຫົກ ທາງໄປນຳເດ້. ເອົ້າ ພີ່ນ້ອງ ເປັນແນວໃດມື້ອື່ນຈັ່ງມາຕິດຕາມນຳກັນ ດຽວເຮົາຊິເຊີໄວ້ກ່ອນ. ເອົ້າ ທັກທາຍສະບາຍດີພີ່ນ້ອງທຸກຄົນ ມື້ນີ້ກໍຄືເກົ່າພີ່ນ້ອງ ມາຢາມກັບເຊີນົກຄືເກົ່າມື້ນີ້ນະ. ເອົ້າ ໄປລຸ້ນນຳກັນຕໍ່ພີ່ນ້ອງ ວ່າຊິໝານບໍ່. ນີ້ຖືກທາງນີ້ກະ ດັງນີ້ກໍຕາມເຄີຍພີ່ນ້ອງເອີຍ ມີຖືກ ດັງນີ້ກໍມົດມາຕອມໝົດລະນະ. ເອົາ ໄປລຸ້ນຕໍ່ອີກພີ່ນ້ອງ ລຸ້ນນຳກັນຕໍ່ ວ່າຊິໝານບໍ່ ຫຼືມີໝານມື້ນີ້ນະ. ໂອ້ ນີ້ພີ່ນ້ອງ ດັງນີ້ກໍມີລັນຕາມເຄີຍ ແຕ່ລາລຸ້ນນຳກັນຕໍ່ ຍັງອີກສອງດັງສຸດທ້າຍພີ່ນ້ອງ ຊິໝານບໍ່ ມີຖືກຕາມເຄີຍ. ເອົາ ຍັງອີກດັງສຸດທ້າຍພີ່ນ້ອງ ລໍລຸ້ນນຳກັນ ວ່າຊິໝານບໍ່ ຫຼືມີໝານ ຊິອອກແນວໃດ. ໂອ້ ຈວດແລ້ວພີ່ນ້ອງ ຈວດແລ້ວ ຈວດແລ້ວ ດັງສຸດທ້າຍພີ່ນ້ອງ. ໂອ້ ດັງສຸດທ້າຍ ຈວດແລ້ວນີ້. ໂອ້ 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 ເກືອບລົ້ມພີ່ນ້ອງ. ໂອ້ ຈວດແລ້ວ ນົກຫາງຍາວໆນັ້ນນະພີ່ນ້ອງ ກໍເອີ້ນນົກພີ່ລະວະ ນົກໄກ່ນ້ອຍບໍ ມັນມັກຮ້ອງຈິບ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 ຫັ້ນນະພີ່ນ້ອງ. ກໍນົກໄກ່ນ້ອຍ ຫຼືເອີ້ນນົກ ດັງສຸດທ້າຍພີ່ນ້ອງ ມື້ນີ້ໄດ້ແຕ້ມດຽວມື້ນີ້ນະ. ໂອ້ ມີໝານເປີພີ່ນ້ອງເອີຍ ແຕ້ມດຽວໂຄໂລ. ອ່ະ ຢ່າມັນພີ່ນ້ອງ ດຽວກໍເອົາ ແຕ້ມດຽວພີ່ນ້ອງເອີຍ ມື້ນີ້ນະ. ແຕ້ມດຽວພີ່ນ້ອງ ນົກອັນ ນົກໄປເລີຍ ມັນຫາງຍາວໆນີ້ ຈັກເຂົາເອີ້ນນົກພີລະບຸນີ້ພີ່ນ້ອງ. ເພື່ອຮູ້ຈັກກໍຄອມເມັນບອກເດີພີ່ນ້ອງເດີ. ແຕ້ມດຽວເຂົາລໍມື້ນີ້ນະພີ່ນ້ອງເອີຍ. ດຽວເຮົາຊິເຊີປະໄວ້ອີກພີ່ນ້ອງ. ດຽວມື້ແລງເນາະ ມື້ເຮົາຊິມາຢາມໃໝ່. ມື້ແລງຊິມາລຸ້ນນຳກັນພີ່ນ້ອງ. ໄດ້ນົກນ້ອຍແຕ້ມດຽວ ແຕ້ມດຽວເຂົາລໍເນາະ. ຊິປິດຄລິບໄວ້ຊະນີ້ເດີພີ່ນ້ອງເດີ. ຝາກກົດໄລ ກົດແຊ ກົດຕິດຕາມ ເປັນກຳລັງໃຈໃຫ້ບ່າວຜູ້ໄທສາຍເລາະແດ່ເດີພີ່ນ້ອງ. ບາຍບາຍ.